ວ່າມັນເຄີຍມີຢູ່ຍຸກໜຶ່ງທີ່ທຸກຄົນສາມາດລວຍພາຍໃນຄ່ຳຄືນເລີຍ, ຊຶ່ງຍຸກນັ້ນຈະເປັນຍຸກຂອງໂກລັດ ຫຼືວ່າຕື່ນທອງນັ້ນເອງ. ຍຸກນັ້ນຈະເປັນຍຸກທີ່ຫຼາຍໆຄົນພາກັນແຫ່ໄປຂຸດໆໆເອົາທອງຈາກພື້ນດິນ ແລະ ເຮັດເຂົາເຈົ້າລວຍຂຶ້ນມາເລີຍ. ທຸກຄົນສົງໄສບໍ່ວ່າເຫດການມັນເກີດຂຶ້ນຢູ່ໃສ? ແລ້ວເປັນຫຍັງຄືເຂົາເຈົ້າຕື່ນທອງ? ແລ້ວພໍຂຸດໄປແລ້ວມັນສົ່ງຜົນກະທົບຈັ່ງໃດແດ່? ກ່ອນທີ່ເຮົາຈະເຂົ້າເລື່ອງການຂຸດທອງ, ເຮົາມາທຳຄວາມເຂົ້າໃຈກ່ອນວ່າເປັນຫຍັງຄືເປັນທອງ. ກ່ອນອື່ນເຮົາຈະຂໍເລົ່າຍ້ອນໄປໃນອາລິຍະທຳຕອນຕົ້ນຂອງມະນຸດ, ທີ່ມະນຸດຂອງເຮົາຄິດຂຶ້ນມາໄດ້ແລ້ວວ່າເຮົາຈະຕ້ອງມີການຊື້ຂາຍແລກປ່ຽນກັນ, ແລ້ວໂຕທີ່ຈະມາເປັນໂຕກາງໃນການແລກປ່ຽນ ຈະຕ້ອງມີຢູ່ສີ່ປັດໄຈຫຼັກໆດັ່ງນີ້ເລີຍກໍຄື ໜຶ່ງ ຈະຕ້ອງເປັນຫຍັງທີ່ບໍ່ຫາງ່າຍຈົນເກີນໄປ, ສອງ ບໍ່ຫາງ່າຍແຕ່ກໍບໍ່ຫາຍາກຈົນເກີນໄປ, ມັນຈະຕ້ອງເປັນຫຍັງທີ່ມີປະລິມານພຽງພໍ ສາມາດໝູນວຽນໃນລະບົບໄດ້, ສາມ ສາມາດເກັບຮັກສາໄວ້ໄດ້ດົນ, ສີ່ ສາມາດຫຼໍ່ຫຼອມປ່ຽນຮູບໄດ້ງ່າຍ. ເຊິ່ງຕາຕະລາງທາດຕ່າງໆໃນໂລກຂອງເຮົາອອກມາ ກໍຈະເຫັນຢູ່ສອງທາດດ້ວຍກັນເລີຍກໍຄື ໜຶ່ງ ຊິລເວີ ຫຼືວ່າເງິນ, ສອງ ໂກດ ທອງ ຫຼືວ່າຄຳນັ້ນເອງ. ເຊິ່ງເຂົາເຈົ້າເອົາສອງຢ່າງນີ້ມາປຽບທຽບກັນ ກໍຈະແນມເຫັນແລ້ວວ່າ ອຸ້ຍ ທອງຫັ້ນນະມັນແວວວາວ ມັນມີຄ່າຫຼາຍກວ່າເງິນ. ທີນີ້ມັນກໍເລີຍຝັງເຂົ້າໄປໃນຫົວມະນຸດວ່າ ທອງເທົ່າກັບມີຄ່າ, ມີທອງເທົ່າກັບລວຍ. ທີນີ້ບັນຫາກໍຄື ທອງມັນເປັນສິ່ງທີ່ເຮົາສາມາດຂຸດຂຶ້ນມາໄດ້ຈາກພື້ນດິນ, ແຕ່ວ່າມັນກໍບໍ່ໄດ້ມີທຸກບ່ອນສະເໝີໄປ. ຖ້າສົມມຸດວ່າ ໃຜທີ່ໄປເຫັນທອງແລ້ວສາມາດຂຸດຂຶ້ນມາໄດ້, ຄົນນັ້ນກໍຈະລວຍໂດຍບໍ່ຕ້ອງເຮັດອີ່ຫຍັງເລີຍ. ສາເຫດທີ່ເຮັດໃຫ້ເກີດການຕື່ນທອງກໍຄື ເພາະມັນມີບ່ອນທີ່ຄົນຫັ້ນນະໄປເຫັນທອງ ແລະ ເຮັດໃຫ້ຫຼາຍຕໍ່ຫຼາຍຄົນພາກັນແຫ່ມາຂຸດທອງ. ມັນເກີດຂຶ້ນຫຼາຍຕໍ່ຫຼາຍຈຸດ, ແຕ່ວ່າຈຸດທີ່ເອີ້ນວ່າຄຶກຄື້ນ ແລະ ຍິ່ງໃຫຍ່ທີ່ສຸດເລີຍກໍຄື ໃນຊ່ວງສະຕະວັດທີ 19 ຢູ່ແຖວບໍລິເວນທີ່ເປັນສະຫະລັດອາເມລິກາໃນປັດຈຸບັນນີ້. ຄັ້ງນັ້ນເປັນຄັ້ງທີ່ເອີ້ນວ່າພລິກປະຫວັດສາດຂອງອາເມລິກາໄປເລີຍ ແລະ ໃນຄັ້ງນັ້ນກໍເກີດສັບຄຳວ່າໂກລັດ ຫຼືວ່າຕື່ນທອງນັ້ນເອງ. ສາເຫດທີ່ເຮັດໃຫ້ມັນເປັນຄັ້ງທີ່ຍິ່ງໃຫຍ່ກວ່າຄັ້ງອື່ນໆເລີຍກໍເພາະວ່າ ດ້ວຍປັດໄຈຫຼາຍໆຢ່າງມັນລົງລັອກກັນພໍດີ, ບໍ່ວ່າຈະເປັນເກີດຄວາມອົດຢາກຢ່າງຮຸນແຮງຢູ່ທີ່ໄອແລນ ເລີຍເຮັດໃຫ້ຊາວໄອແລນຕ້ອງໄດ້ອົບພະຍົບ, ສອງ ເກີດການປະຕິວັດໃນຫຼາຍໆປະເທດຢູ່ໃນເອີຣົບ, ສາມ ເກີດການເລີກທາດຢູ່ໃນອັງກິດ ແລະ ອາເມລິກາ, ສີ່ ເກີດສົງຄາມຝິ່ນໃນຈີນ. ທັງສີ່ປັດໄຈນີ້ລ້ວນແຕ່ເປັນປັດໄຈທີ່ເຮັດໃຫ້ຫຼາຍຕໍ່ຫຼາຍຄົນຕ້ອງໄດ້ອົບພະຍົບ ແລະ ຍ້າຍຖິ່ນຖານເພື່ອສະແຫວງຫາໂອກາດໃໝ່ໆໃນຊີວິດ. ແລ້ວບ່ອນໃດລະທີ່ມັນເໝາະແກ່ການສ້າງຊີວິດໃໝ່ ນອກຈາກປະເທດທີ່ກຳລັງຈະກໍ່ຕັ້ງ? ຊຶ່ງໃນຕອນນັ້ນກໍຈະເປັນສະຫະລັດອາເມລິການັ້ນເອງ ແລະ ຍັງເປັນປະເທດທີ່ໃຫ້ເຮົາໄປຄົ້ນພົບທອງອີກ. ດັ່ງນັ້ນມັນກໍເລີຍເກີດການຂຸດທອງໃນສະຫະລັດອາເມລິກາໃນຊ່ວງສະຕະວັດທີ 19 ຫຼາຍຕໍ່ຫຼາຍຈຸດ, ແຕ່ວ່າຄັ້ງທີ່ເອີ້ນວ່າຄຶກຄື້ນ ແລະ ຍິ່ງໃຫຍ່ທີ່ສຸດເລີຍກໍຄື ແຄລິຟໍເນຍໂກລັດ ຫຼືວ່າການຕື່ນທອງໃນແຄລິຟໍເນຍນັ້ນເອງ. ເຫດເກີດຂຶ້ນທີ່ມີຊາວສະວິດຢູ່ຄົນໜຶ່ງທີ່ລາວເຂົ້າມາໃນແຄລິຟໍເນຍໃນຊ່ວງປີ 1839, ລາວມີຊື່ວ່າ ຈອນ ຊັນເຕີ. ຕອນແລກລາວຕັ້ງໃຈເຂົ້າມາໃນອາເມລິກາ ແລະ ຈະລ່ຳລວຍໂດຍການເຮັດສວນເຮັດກະເສດຕ່າງໆ ແລະ ໃນປີ 1848 ລາວກໍໄດ້ສັ່ງຄົນງານຂອງລາວ ຊື່ວ່າ ເຈມ ມາເຊວ ໃຫ້ໄປເຮັດໂຮງງານແປຮູບໃຫ້ແດ່, ໄປຂຸດດົງຂຸດດິນ. ປາກົດວ່າຂຸດລົງໄປແລ້ວເຈີທອງ. ຕອນແລກສອງຄົນເຂົາເຈົ້າກໍຊຸບຊິບກັນວ່າ ເຮີ້ຍ ຢ່າໃຫ້ໃຜຮູ້ເດີ, ໃຫ້ໃຜຮູ້ບໍ່ໄດ້ເດັດຂາດ, ເຮົາຈະລວຍກັນແຕ່ສອງຄົນ. ແຕ່ວ່າຂ່າວມັນກໍໄດ້ຫຼຸດອອກໄປ ເລີຍເຮັດໃຫ້ຫຼາຍຕໍ່ຫຼາຍຄົນພາກັນແຫ່ມາຂຸດທອງຢູ່ໃນແຄລິຟໍເນຍ. ຊຶ່ງໜຶ່ງໃນນັ້ນກໍຄືຄົນຈີນທີ່ເຂົາເຈົ້າໜີຈາກສົງຄາມຝິ່ນ, ພໍໄດ້ຍິນເລື່ອງທອງປຸບ ເຂົາເຈົ້າກໍພາກັນແຫ່ມາຢ່າງຫຼວງຫຼາຍ. ແລະ ຄົນສ່ວນຫຼາຍກໍມາທາງເຮືອ. ເຂົາເຈົ້າຕັ້ງໃຈແຕ່ທີແລກແລ້ວວ່າຈະມາຢູ່ນີ້ ຈະບໍ່ກັບແລ້ວ. ພໍມາຮອດປຸບ ເຂົາເຈົ້າກໍພາກັນຂາຍໂຮງຂາຍເຮືອ ຫຼື ເອົາເຮືອນັ້ນໄປເຮັດສິ່ງປຸກສ້າງ. ເອີ້ນວ່າທຸ່ມເບິດໜ້າຕັກວ່າຂ້ອຍຈະຢູ່ນີ້ ແລະ ຈະສ້າງຊີວິດໃໝ່ຢູ່ທີ່ນີ້. ຫຼັງຈາກຄົນຈີນແຫ່ກັນເຂົ້າມາໃນປີ 1849 ໃນທີ່ສຸດຂ່າວມັນກໍໄປຮອດຫູຂອງຊາວອາເມລິກັນທີ່ຢູ່ທາງຕາເວັນອອກ. ດັ່ງນັ້ນມັນກໍເລີຍມີຄົນກຸ່ມໃຫຍ່ໆທີ່ເອີ້ນວ່າຊາວ 49ers ແຫ່ກັນເຂົ້າມາໃນແຄລິຟໍເນຍແບບໂຄດຫຼາຍ. ເຊິ່ງຄົນກຸ່ມນີ້ເຂົາເຈົ້າຕັ້ງໃຈມາຕາຍເອົາດາບໜ້າເລີຍ, ຄືແບບມີເຮືອນຂາຍເຮືອນ, ມີລົດຂາຍລົດ, ຖິ້ມລູກຖິ້ມເມຍ, ຖິ້ມຊີວິດທຸກຢ່າງ ເພື່ອມາຂຸດທອງໃນແຄລິຟໍເນຍ. ເຊິ່ງຄົນກຸ່ມນີ້ເຂົາເຈົ້າກໍລວຍກັນໄປແທ້ໆ, ເຊິ່ງບາງຄົນກໍມາແລ້ວກໍເທົ່າຕົວ, ເຊິ່ງບາງຄົນມາແລ້ວບໍ່ໄດ້ອີ່ຫຍັງເລີຍກໍມີ. ທີນີ້ພໍມີຄົນມາຢູ່ນຳກັນຫຼາຍໆຄົນ, ສິ່ງທີ່ເກີດຂຶ້ນກໍຄື ໃນເມືອງເລີ່ມມີຮ້ານ, ມີຫໍ, ມີບົງ, ມີບາ, ມີອີ່ຫຍັງຕ່າງໆ. ຕ່ວ່າການທີ່ຊາດຕ່າງໆຊາດມາຢູ່ນຳກັນຫຼາຍ, ນອກຈາກສິ່ງປຸກສ້າງແລ້ວ, ສິ່ງທີ່ນຳມາເລີຍກໍຄືພວກເຊື້ອໂລກຕ່າງໆ, ເຊິ່ງໃນຕອນນັ້ນມີໂລກລະບາດ, ມີອີ່ຫຍັງເກີດຂຶ້ນຫຼາຍຕໍ່ຫຼາຍຢ່າງ, ລວມໄປເຖິງສັງຄົມກໍມີຄວາມເຖື່ອນເກີດຂຶ້ນ, ສັງຄົມມີແຕ່ຄວາມວຸ່ນວາຍ, ບໍ່ມີຄວາມສະຫງົບສຸກ. ລວມໆແລ້ວສັງຄົມມັນກໍບໍ່ຄ່ອຍເປັນຕາຢູ່ປານໃດ, ແຕ່ວ່າຫຼາຍໆຄົນກໍຢູ່ ເພາະວ່າຢາກລວຍ. ແລະ ກຸ່ມຄົນອີກກຸ່ມໜຶ່ງທີ່ໄດ້ຮັບຜົນກະທົບທີ່ສຸດເລີຍກໍຄືຊາວພື້ນເມືອງອາເມລິກາ ທີ່ເຂົາເຈົ້າຄິດວ່າເປັນສັດຕູທີ່ຈະມາແຍ່ງຊັບພະຍາກອນ, ຫຼືບາງຄົນກໍຄິດວ່າ ອຸ້ຍ ມັນເປັນໂອກາດ ຈັບເຂົາເຈົ້າມາເປັນຂ້າທາດ ເອົາມາໃຊ້ແຮງງານ. ດັ່ງນັ້ນຊາວພື້ນເມືອງກໍເລີຍຖືກເອົາໄປໃຊ້ແຮງງານ, ຈັບໄປເປັນຂ້າທາດ, ຖືກຂົ່ມຂືນ, ຖືກອີ່ຫຍັງມະຍຸມະຍະຫຼາຍຢ່າງ. ສິ່ງນີ້ກໍເລີຍເຮັດໃຫ້ຊາວພື້ນເມືອງອາເມລິກາລົດຈຳນວນລົງຢ່າງໄວວາ. ຈາກກ່ອນການຕື່ນທອງມີຢູ່ປະມານ 300,000 ກວ່າຄົນ, ຫຼັງຈາກເຫດການຕື່ນທອງເຫຼືອຢູ່ປະມານ 30,000 ກວ່າຄົນ. ການທຳຮ້າຍກັນ, ຢຽດກັນ ມັນບໍ່ແມ່ນພຽງແຕ່ຊາວພື້ນເມືອງທີ່ຖືກ, ແຕ່ວ່າພວກທີ່ໄປຂຸດທອງດ້ວຍກັນມັນກໍຢຽດກັນເອງ. ເພາະວ່າດ້ວຍຈຳນວນຄົນທີ່ໄປຂຸດທອງຫຼາຍຂຶ້ນ, ແນ່ນອນວ່າຈຳນວນທອງມັນກໍຫຼຸດລົງ, ໂອກາດເຈີທອງມັນກໍໜ້ອຍລົງ, ມັນກໍເລີຍກໍ່ໃຫ້ເກີດການຕັດກຳລັງຄູ່ແຂ່ງກັນນັ້ນເອງ. ຢ່າງໃດກໍຕາມ, ຄົນທີ່ເຂົ້າມາໃນແຄລິຟໍເນຍກໍບໍ່ໄດ້ຫວັງທີ່ຈະມາລວຍໂດຍການຂຸດທອງ, ແຕ່ເຂົາເຈົ້າຫວັງທີ່ຈະມາລວຍນຳຄົນຂຸດທອງ, ກໍຄືມາຂາຍເຄື່ອງ, ມາເປີດຮ້ານໃຫ້ຄົນຂຸດທອງ. ເຂົາເຈົ້າເວົ້າກັນວ່າເຄື່ອງຕອນນັ້ນແບບໂຄດຂອງໂຄດແພງ. ສົມມຸດວ່າຖ້າໃຜເປັນອີ່ຫຍັງໄປ, ຢາເມັດໜຶ່ງນີ້ຂາຍຢູ່ 10 ໂດລາ ແລະ ກາເຟປອນໜຶ່ງນີ້ຂາຍຢູ່ 100 ໂດລາ. ຖ້າສົມມຸດວ່າໃຜມາຂຸດທອງແລ້ວເກີບຂາດ, ເອົາໄປເລີຍ 2,500 ໂດລາ. ດັ່ງນັ້ນມັນກໍເລີຍກາຍເປັນວ່າຄົນທີ່ມາຂຸດທອງ ເຜີໆບໍ່ລວຍສ່ຳຄົນທີ່ມາເປີດຮ້ານຂາຍເຄື່ອງໃຫ້ຄົນຂຸດທອງ. ຫຼັງຈາກຜ່ານໄປ 3 ຫາ 4 ປີ, ເຂົາເຈົ້າກໍຂຸດທອງກັນໄດ້ໄປຫຼາຍເຕີບ. ແນ່ນອນວ່າໂອກາດໃນການເຈີທອງມັນກໍໜ້ອຍລົງ. ທີນີ້ມັນກໍເລີຍເລີ່ມມີຄົນຄິດຂຶ້ນມາໄດ້ແລ້ວວ່າ ເຮົາຊິຂຸດທອງດ້ວຍມືນີ້ນະ, ມັນບໍ່ໄດ້ແລ້ວ, ມັນຕ້ອງມີເຄື່ອງມືໃນການຊ່ວຍຂຸດ. ມັນກໍເລີຍເກີດມີເຄື່ອງມືທີ່ຊື່ວ່າ Hydraulic Mining ຫຼືວ່າເຄື່ອງຊ່ວຍຂຸດທີ່ເປັນແຮງດັນນ້ຳ. ທີນີ້ບັນຫາກໍຄືຄົນທີ່ສາມາດໃຊ້ເຄື່ອງຂຸດໄຊນີ້ໄດ້ ຈະຕ້ອງເປັນບໍລິສັດຂະໜາດໃຫຍ່. ດັ່ງນັ້ນກໍເລີຍເຮັດໃຫ້ຫຼາຍຕໍ່ຫຼາຍຄົນພາກັນຖອດໃຈ, ປະມານວ່າ ເຮົາຊິໄປສູ້ເຄື່ອງຂຸດນີ້ໄດ້ຈັ່ງໃດ? ທີນີ້ກໍເລີຍກາຍເປັນວ່າໄປຂາຍແຮງງານ, ໄປເປັນທີມງານໃຫ້ບໍລິສັດໃຫຍ່ໆ ແລະ ຊ່ວຍກັນຂຸດທອງແທນ. ທີນີ້ບັນຫາກໍຄື ພໍບໍລິສັດເຂົ້າມາຂຸດທອງໄດ້ໄລຍະໜຶ່ງ, ເຂົາເຈົ້າກໍສັງເກດເຫັນວ່າເຄື່ອງມືຊ່ວຍຂຸດນີ້ມັນທຳຮ້າຍສະພາບແວດລ້ອມຢ່າງຮ້າຍແຮງ. ດັ່ງນັ້ນມັນກໍເລີຍເກີດມີການແບນ, ເກີດມີການຫ້າມໃຊ້ ແລະ ກໍເຮັດໃຫ້ບັນຍາກາດໃນການໂກລັດ ຫຼືວ່າຕື່ນທອງ ຄ່ອຍໆຊາລົງ, ຊາລົງ, ຈົນກະທັ່ງຢຸດລົງໄປໃນທີ່ສຸດ. ເຊິ່ງຜົນກະທົບຈາກ California Gold Rush ພຽງແຕ່ 6 ປີ, ເຊິ່ງຜົນກະທົບຈາກ California Gold Rush ພຽງແຕ່ 6 ປີ, ມັນກໍມີເລື່ອງລາວຫຼາຍຢ່າງເກີດຂຶ້ນ. ໜຶ່ງເລີຍກໍຄືໃນໄລຍະເວລາ 6 ປີ ມີຄົນຂຸດທອງໄປໄດ້ປະມານ 200 ໂດລາສະຫະລັດ. ແລະ ຜົນຈາກສິ່ງນີ້ກໍເລີຍເຮັດໃຫ້ເສດຖະກິດຂອງສະຫະລັດອາເມລິກາເອີ້ນວ່າພຸ່ງຢ່າງແຮງ. ເກີດມີລະບົບທະນາຄານມາຮັບຮອງເອົາເງິນ 200 ໂດລາຢ່າງຫຼວງຫຼາຍ ແລະ ນີ້ກໍເປັນສາເຫດທີ່ເຮັດໃຫ້ສະຫະລັດອາເມລິກາມັ່ງຄັ່ງຈົນມາຮອດທຸກມື້ນີ້. ອັນນີ້ມັນແມ່ນຜົນກະທົບດ້ານດີ, ສ່ວນຜົນກະທົບດ້ານຮ້າຍກໍຄື ສະພາບແວດລ້ອມເອີ້ນວ່າພັງພິນາດ. ຈາກການຂຸດທອງພັງພິນາດໄປລະດັບໜຶ່ງແລ້ວ, ແຕ່ກໍຍັງມີຄົນຕັດໄມ້ທຳລາຍປ່າເອົາໄປເຮັດເໝືອງ, ເອີ້ນວ່າສະພາບແວດລ້ອມພັງພິນາດໄປເລີຍ. ຊຶ່ງໃນຄວາມພັງພິນາດຂອງສິ່ງແວດລ້ອມ ມັນກໍນຳມາຊຶ່ງຄວາມຈະເລີນທີ່ແຄລິຟໍເນຍ. ຄົນເດີນທາງເຂົ້າມາກໍຫຼາຍ, ກໍ່ໃຫ້ເກີດເມືອງທີ່ພັດທະນາ, ການຕິດຕໍ່ສື່ສານພັດທະນາ, ຈົນກະທັ່ງເຮັດໃຫ້ແຄລິຟໍເນຍກາຍເປັນເມືອງທີ່ຈະເລີນຮຸ່ງເຮືອງມາເຖິງທຸກມື້ນີ້.